ກໍເອົາໃຈທຸກພາກສ່ວນ ເອົາໃຈທັງພາກສ່ວນໄວລຸ້ນລຸ້ນເກົ່າແດ່ ເອົາໃຈທັງພາກສ່ວນໄວລຸ້ນລຸ້ນໃໝ່ແດ່ນະ ມັນຫຼາຍລຸ້ນເນາະ. ເອົາ ກໍເລີ່ມນຳກັນ ທາງແຂກຜູ້ມີກຽດ ຂອບໃຈລຳວົງສາມັກຄີຮອບຖັດໄປບັ້ງໜຶ່ງເນາະ ນຳທັງຫົວໜ້າບໍລິສັດທ່ອງທ່ຽວ ກໍຄືທາງເຮຍບຸນທັນ ພ້ອມດ້ວຍຄອບຄົວເນາະ ແລ້ວກໍທັງນັກທຸລະກິດປະຈຳຊຸມເມືອງວັງວຽງ ມີໂອກາດໄດ້ມາພົບປະສັງສັນ ປະກອບສ່ວນມ່ວນຊື່ນ ລຳວົງສາມັກຄີນະ ນຳບຸນບ້ານນາສົມ ສຳລັບຄ່ຳຄືນນີ້ ແລະກໍບຸນກິນຈຽງຂອງທັງພີ່ນ້ອງບ້ານນາສົມ ເຂດນາລົງກວາງນະ ສຳລັບປີ 2022 ກໍເພື່ອສົ່ງທ້າຍປີເກົ່າຕ້ອນຮັບປີໃໝ່ນະ ທາງແຂກຜູ້ມີກຽດຫັ້ນເນາະ ມີສອງຄືນ ຄືນນີ້ເປັນຄືນແລກ ວັນທີ 23 ແລ້ວກໍ 24 ກໍຍັງຢູ່ບ່ອນເກົ່າທີ່ເດີມ ແລ້ວກໍຍັງປະກອບສ່ວນມ່ວນຊື່ນນຳກັນເນາະ ພີ່ນ້ອງເນາະ. ແລ້ວຮູ້ແລ້ວກໍບອກຕໍ່ໆກັນໄປເດີ ພີ່ນ້ອງເດີ. ກໍຄວາມມ່ວນຄວາມຊື່ນເຮົາກໍຍັງຄືເກົ່ານະ ທັງສິລະປະດົນຕີນຳວັງວຽງ ບໍ່ທັນໜີທັນຈາກ ຍັງຮັກຍັງແພງທັງແຂກຜູ້ມີກຽດ ຍັງຍ້ອນມາຮັບໃຊ້ບັນຍາກາດຄວາມມ່ວນຄວາມຊື່ນໃຫ້ທັງແຂກຜູ້ມີກຽດເຮົາຄືເກົ່າເນາະ ພີ່ນ້ອງເນາະ. ເອົາ ກໍຈາກໃຈຈິງຂອງ ຫຼາຍປີໄລຍະນີ້ເນາະ ລົງໜ້າລົງຫຼັງ ກໍຖືເພິ່ນເວົ້າໃຫ້ທາງແຂກຜູ້ມີກຽດ ຈາກທີ່ຕ້ອງຮັບດ້ວຍຄອບຄົວ ເອົາ ກໍຮຽນເຊີນທາງຄະນະຊົມລົມບ້ານນ້ຳແດງ. ໂອ້ຍ ຊິຕໍ່ສັນເລົາອະ. ຄືເກົ່າທີ່ພຸ້ນ.